ສຳລັບຄລິບນີ້ ອຸ່ນໃຈຈະພາທຸກທ່ານໄປເບິ່ງໄປຊົມບັນຍາກາດເຂດເສດຖະກິດພິເສດບໍ່ເຕັນ ລະຫວ່າງຊາຍແດນລາວຈີນ ວ່າບັນຍາກາດຈະເປັນຈັ່ງໃດ. ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີທ່ານຜູ້ຊົມເໝິດທຸກຄົນ. ນີ້ຄືບັນຍາກາດຢູ່ທີ່ບໍ່ເຕັນ ແຂວງຫຼວງນ້ຳທາ ຊາຍແດນລາວຈີນນັ້ນເອງພີ່ນ້ອງເອີຍ. ປາໂທ້ ທຸກສິ່ງທຸກຢ່າງກຳລັງຟື້ນຄືນ ເພາະວ່າອຸ່ນໃຈມາຕັ້ງແຕ່ຫຼາຍປີກ່ອນເນາະ ຊ່ວງເຂດນີ້ເພິ່ນປະຮ້າງ ແຕ່ວ່າຕອນນີ້ກັບມາຄຶກຄື້ນພີ່ນ້ອງເອີຍ. ບໍ່ເຕັນ ມີຕຶກໃໝ່ໆກຳລັງສ້າງຂຶ້ນມາຫຼາຍເລີຍລະ. ຖ້າໄປຕາມທາງນີ້ ທາງໜ້າກໍຈະໄປດ່ານເນາະ ໄປຂ້າມດ່ານບໍ່ເຕັນ ຂ້າມໄປຝັ່ງຈີນກໍເປັນດ່ານໂມຫັນເນາະ. ຟາກນີ້ກຳລັງປຸກຂຶ້ນມາເລື້ອຍໆ ກຳລັງກໍ່ສ້າງ. ອອກໄປທາງນີ້ກໍຄື ອອກຈາກນີ້ໄປໜ້ອຍດຽວກໍໄປຮອດສະຖານີລົດໄຟບໍ່ເຕັນ ທີ່ວ່າອຸ່ນໃຈຂີ່ລົດໄຟມາແຕ່ຫຼວງພະບາງເນາະ ຄລິບກ່ອນໜ້າທີ່ອຸ່ນໃຈລົງໄປ. ແລ້ວອອກຈາກນີ້ໄປປະມານ 10 ປາຍກິໂລແມັດ 18 19 ກິໂລແມັດ ກໍໄປຮອດນາເຕີຍພີ່ນ້ອງ. ນາເຕີຍເປັນທາງແຍກລະຫວ່າງໄປຫຼວງນ້ຳທາ ແລ້ວກໍໄປອຸດົມໄຊເນາະ. ໂອເຄພີ່ນ້ອງ ສຳລັບວິດີໂອນີ້ອຸ່ນໃຈຈະພາເລາະເຂດບໍ່ເຕັນນີ້ພີ່ນ້ອງເອີຍ ວ່າບັນຍາກາດທາງໃນຈະເປັນຈັ່ງໃດ. ອັນນີ້ກໍຈະເປັນໂຮງແຮມເບີດນີ້ ໂຮງແຮມຫຼັງໃຫຍ່ໆນີ້ເປັນໂຮງແຮມ ເບິ່ງ ໂຮງແຮມມິດຕະພາບ ມິດຕະພາບລາວຈີນເນາະ ໃຫຍ່ເລີຍລະເນາະ. ໂອເຄ ຊິພາຍ່າງເລາະໄປເຂດນີ້ ວ່າຊິເປັນແນວໃດ. ໂອ້ ຄິດວ່າລະເບີດ ລົດຄືວ່າແຕກແຮງແທ້ເວີຍ. ຕຶກນີ້ແມ່ນຕຶກຫຍັງເນາະ? ເບິ່ງແປັບໜຶ່ງ ມີປ້າຍຢູ່ໄກເນາະ ຕ້ອງໄດ້ຊູມເບິ່ງ. ສູນກາງການຄ້າສາກົນ ແລ້ວກໍມີຕຶກຢູ່ຂ້າງໆນີ້ກຳລັງກໍ່ສ້າງ ແລະ ຍັງອີກຫຼາຍໆຕຶກກຳລັງຢູ່ໃນການກໍ່ສ້າງ ຖືວ່າເລີ່ມພັດທະນາຂຶ້ນ ແຕ່ວ່າເກືອບວ່າທຸກສິ່ງທຸກຢ່າງຂຽນເປັນພາສາຈີນ ໃຫຍ່ກ່ອນພາສາລາວ. ຮ້ານອາຫານມື້ກີ້ນີ້ອຸ່ນໃຈໄປກິນເຂົ້າ ບໍ່ມີພາສາລາວພີ່ນ້ອງ ເປັນພາສາຈີນຢ່າງດຽວ ໄດ້ເບິ່ງເອົາຕາມຮູບເລີຍ. ດຽວຈະຍ່າງເຂົ້າໄປທາງໃນນີ້ ຍ່າງເລາະເຂົ້າໄປທາງໃນ ໄປເບິ່ງຢູ່ທາງໃນກັນ. ສູນວາງສະແດງແຜນຜັງຂອງເຂດເສດຖະກິດພິເສດບໍ່ເຕັນແດນງາມ. ດຽວຈະພາເຂົ້າໄປເບິ່ງເນາະ ເຂົ້າໄປເບິ່ງທາງໃນວ່າ ແຜນຜັງຂອງບໍ່ເຕັນນີ້ໃນອະນາຄົດຈະເປັນແນວໃດພີ່ນ້ອງ. ລອງເຂົ້າໄປເບິ່ງທາງໃນເບິ່ງ. ເຂົ້າມາທາງໃນກໍຊິປະມານນີ້. ຂໍ້ມູນນີ້ຖືວ່າມີຄົບຢູ່ນີ້ເລີຍເນາະ ກ່ຽວກັບແຜນພັດທະນາເຂດເສດຖະກິດນະ ເຂດພິເສດເສດຖະກິດບໍ່ເຕັນ. ອັນນີ້ເປັນແຜນຜັງ ໂອ້ ກໍແປວ່າຍັງຊິກໍ່ສ້າງຂຶ້ນມາຫຼາຍພໍສົມຄວນເນາະ ທຽບໃສ່ທີ່ມີຢູ່ປັດຈຸບັນ. ກະຖືວ່າມີການແບ່ງສັນປັນສ່ວນຢ່າງລະອຽດເລີຍແຫຼະພີ່ນ້ອງ. ເຂົ້າໄປທາງໜ້ານີ້ກໍຄືໄປຜ່ານດ່ານເຂົ້າໄປຈີນ. ຮູບຊົງຂອງດ່ານເຂົ້າກໍເປັນ ປະຕູເຂົ້າເປັນອັນນັ້ນເລີຍ ເປັນພະທາດຫຼວງເລີຍ. ກຳລັງກໍ່ສ້າງກັນຕະພຶດຕະພືເຂດນີ້. ຕຶກຫຼາຍໆຕຶກກໍຍັງສ້າງບໍ່ແລ້ວ ກໍຍັງບໍ່ໄດ້ເປີດໃຊ້. ຄືຢູ່ທາງໜ້ານີ້ກໍເຊັ່ນກັນເນາະ ກຳລັງກໍ່ສ້າງຂຶ້ນເລື້ອຍໆ. ອັນນີ້ເປັນຕຶກໃຫຍ່ສູງເລີຍລະ ຫຼາຍສິບຊັ້ນພີ່ນ້ອງ ຂຶ້ນໄປເທິງພຸ້ນ. ໂອເຄ ດຽວຊິພາຍ່າງເລາະຕໍ່ພີ່ນ້ອງ ເລາະເຂົ້າໄປເຂດໃນພຸ້ນ ບ່ອນຄົນຢູ່ຫຼາຍໆຕອນນີ້ ເພາະວ່າເຂດນີ້ກຳລັງຢູ່ໃນການກໍ່ສ້າງ. ເສັ້ນທາງໃຫຍ່ທາງໜ້ານີ້ເປັນຖະໜົນມິດຕະພາບລາວຈີນ. ແຕ່ວ່າເສັ້ນທີ່ອຸ່ນໃຈຢືນຢູ່ຕອນນີ້ກໍຄືເສັ້ນທາງ ຖະໜົນຈິງຫຼານ ຊື່ຖະໜົນ. ດຽວລອງຍ່າງເຂົ້າໄປເຂດໃນນີ້ເບິ່ງ. ເຂົ້າມາເຂດນີ້ກໍຍັງບໍ່ຄຶກຄື້ນເທື່ອ ເພາະວ່າມີຕຶກຫຼາຍຕຶກຢູ່ເຂດນີ້ຍັງກໍ່ສ້າງບໍ່ແລ້ວ. ຄືທີ່ເຫັນຢູ່ທາງໜ້ານີ້ກໍກຳລັງຢູ່ໃນການກໍ່ສ້າງ. ມີຮ້ານຄາຟອກຄາເຟ ໂຮງແຮມ. ຟາກນີ້ທາງຂວາມືນີ້ຖືວ່າຍັງກໍ່ສ້າງສອງສາມຕຶກຕິດກັນນີ້ ຕຶກໃຫຍ່ໆ. ຕຶກນີ້ໜ້າຈະເປັນຕຶກສູງກວ່າໝູ່ຢູ່ນີ້ລະ ຫຼາຍສິບຊັ້ນລະພີ່ນ້ອງ. ຂຶ້ນໄປພຸ້ນ ເທິງພຸ້ນ. ເຂົ້າມາເຂດນີ້ກໍຈະເປັນຮ້ານອາຫານໂດຍສ່ວນໃຫຍ່ ມີຮ້ານອາຫານ ຮ້ານນວດ ຮ້ານຂາຍເຄື່ອງ ບ້ານພັກ ໂຮງແຮມເນາະ. ຕາມທີ່ຍ່າງເລາະເບິ່ງເຂດນີ້ ທີ່ວ່າເຫັນຜູ້ຄົນຍ່າງ ຫຼືວ່າໃຊ້ຊີວິດຢູ່ເຂດນີ້ ເກືອບວ່າເກີນ 70-80% ເປັນຄົນຈີນໝົດ. ສ່ວນຫຼາຍຄົນລາວກໍຈະແມ່ນຄົນທີ່ມາເຮັດວຽກ ເປັນກຳມະກອກກຳມະກອນ ຮ້ານອາຫອກ ຮ້ານອາຫານເນາະ. ເຂດນີ້ຊ່ວງຫຼາຍປີກ່ອນທີ່ອຸ່ນໃຈມາ ຊ່ວງເປັນເມືອງຮ້າງ ເປັນຕາຢ້ານຂະໜາດ ມາຍ່າງເລາະເຂດນີ້. ແຕ່ວ່າຕອນນີ້ປ່ຽນໄປທຸກຢ່າງ ຖືວ່າເປັນບ້ານເປັນເມືອງໜຶ່ງເລີຍ. ຟາກນີ້ກໍຈະສຸດຢູ່ທາງໜ້ານີ້ລະເນາະ ສຸດຢູ່ຕຶກທາງໜ້ານີ້ລະ. ວ້າວ. ສ່ວນວ່າລົດໃຫຍ່ທີ່ເຫັນຈອດຢູ່ນີ້ 90% ເປັນລົດຈີນໝົດພີ່ນ້ອງ. ຖືວ່າເປັນເມືອງຈີນເລີຍແຫຼະເນາະ. ຄົນລາວສ່ວນໃຫຍ່ກໍຈະມີແຕ່ຄົນລາວມາທ່ຽວມາເບິ່ງ. ກະຖືວ່າອຸ່ນໃຈຍ່າງມາຈົນສຸດຊົນເບື້ອງນີ້. ຂ້າມນີ້ໄປແລ້ວກໍຈະຂ້າມໄປຊາຍແດນຈີນ ລາວຈີນລະ. ຂ້າມໄປຝັ່ງຈີນ ປະຕູໂຂງ ເປັນຮູບພະທາດຫຼວງ. ທາງນີ້ທີ່ວ່າອຸ່ນໃຈຍ່າງຜ່ານມາເມື່ອກີ້ນີ້. ດຽວບາດນີ້ຈະພາໄປເບິ່ງທາງໜ້ານີ້ຕໍ່ວ່າມີຫຍັງບໍ່ທາງໜ້ານີ້. ເຫັນປ່າຢູ່ທາງຫຼັງພຸ້ນ ປ່າໄມ້ໃຫຍ່ເລີຍລະ. ລອງຍ່າງເຂົ້າໄປເບິ່ງ. ອໍ ຕຶກທີ່ວ່າລຽບແຄມປ່າທາງນີ້ກໍໜ້າຈະເປັນອາພາດເມັນສຳລັບຄົນງານທີ່ວ່າມາຢູ່ອາໄສຢູ່ນີ້ລະ. ດຽວຈະພາຍ່າງລ່ອງໄປນີ້ຕື່ມພີ່ນ້ອງ ຍ່າງລ່ອງໄປຕື່ມ ກວ້າງພໍສົມຄວນ. ຕຶກທີ່ເຫັນຈອມຢູ່ທາງໜ້ານີ້ກໍຄືໂຮງແຮມທີ່ເຮົາຖ່າຍທາງໜ້າຫວ່າງຕົ້ນຄລິບ ເປັນໂຮງແຮມມິດຕະພາບລາວຈີນ. ພື້ນທີ່ກໍກວ້າງພໍສົມຄວນ ແຕ່ກໍກຳລັງຂະຫຍາຍໄປເລື້ອຍໆ. ຖະໜົນຈຳປາ ແມ່ນເສັ້ນດຽວທີ່ອຸ່ນໃຈຍ່າງມາຕັ້ງແຕ່ເທິງພຸ້ນລົງມາຮອດລຸ່ມພີ້ເນາະ ເປັນຖະໜົນດຽວກັນ ຖະໜົນຈຳປາ. ອາຫານການກິນຫຼາຍຢ່າງກໍຖືວ່າແພງພໍສົມຄວນເນາະ ສຳລັບຄົນລາວເຮົາ. ກໍບໍ່ແນ່ໃຈເມື່ອກີ້ນີ້ ຫຼືວ່າເຫັນໜ້າແປກແລ້ວເພິ່ນອັນນັ້ນບໍ່ ເພິ່ນຟັນບໍ່ ເພາະວ່າເມື່ອກີ້ນີ້ໄປກິນເຂົ້າອາຫານຈານດຽວເນາະ ເປັນອາຫານນ້ອຍໆທຳມະດານີ້ແຫຼະ. ອຸ່ນໃຈສັ່ງຂົ້ວເຂົ້າ ເປັນເຂົ້າລາດໜ້າເນາະ ຂົ້ວໝູໃສ່ຜັກ ແລ້ວກະລາດເຂົ້າ ຈານໜຶ່ງ 85,000 ພີ່ນ້ອງ ຈານ 85,000 ກີບ ກໍໄລ່ວ່າແພງພໍສົມຄວນເນາະ. ເຂດນີ້ຖືວ່າເປັນເຂດທີ່ວ່າຄົນອາໄສຢູ່ຫຼາຍໃນຕອນນີ້ ເພາະວ່າຕຶກສ່ວນໃຫຍ່ກໍຈະສ້າງສຳເລັດໝົດລະ ກໍມີຮ້ານອາຫານ ບ້ານພັກຫຼາຍເລີຍເນາະ. ຊິລອງຍ່າງຜ່ານທາງເສັ້ນນີ້ເບິ່ງ. ທາງເສັ້ນນີ້ຈະຊື່ຖະໜົນຟູຊິງ ຖະໜົນຟູຊິງ. ສັງເກດເຫັນວ່າຮ້ານອາຫານ ຮ້ານນວດອີ່ຫຍັງຕ່າງໆເນາະ ຮ້ານຂາຍເຄື່ອງນີ້ຖືວ່າເປີດໝົດທຸກຊ່ອງ. ຄົນກໍມາໂຮມກັນຢູ່ເຂດນີ້. ເມື່ອກີ້ນີ້ທີ່ອຸ່ນໃຈກິນເຂົ້າແມ່ນຮ້ານອາຫານ ຮ້ານອາຫານຈົງຊາງເນາະ ຢູ່ທາງໜ້ານີ້ ທີ່ວ່າຈານ 80 ປາຍພັນ. ປົກກະຕິຢູ່ໃນລາວເຮົາຈານເຂົ້າລາດໜ້າທົ່ວໄປກໍປະມານ 40 50 ເນາະ. ຍັງຍາວໄປໃຕ້ພຸ້ນຕື່ມເນາະ. ເມືອງຟາກນີ້ກໍຈະໄປສຸດຢູ່ຕຶກຢູ່ທາງໜ້າ, ຫຼັງຈາກນັ້ນໄປກໍເປັນປ່າລະ. ຮ້ານອາຫານເຂດນີ້ຖືວ່າເປັນຮ້ານໝົດ ຕິດເລຍໄປ. ທາງເທິງພຸ້ນໜ້າຈະເປັນຫ້ອງພັກ. ຕອນນີ້ອຸ່ນໃຈກໍຍ່າງມາສຸດອີກຕື່ມຟາກໜຶ່ງເນາະ ກໍຊິປະມານນີ້ພີ່ນ້ອງ. ບໍ່ເຕັນ ເຂດເສດຖະກິດພິເສດບໍ່ເຕັນ ທີ່ແຂວງຫຼວງນ້ຳທາ ຊາຍແດນລາວຈີນນັ້ນເອງພີ່ນ້ອງເອີຍ. ກໍຖືວ່າເລີ່ມຄຶກຄື້ນກັນຕະພຶດຕະພືແລ້ວເນາະ. ອຸ່ນໃຈອາດຈະບໍ່ໄດ້ເຂົ້າໄປທຸກຊອກທຸກມຸມເນາະ ທຸກຊອຍ ຖືວ່າຍ່າງເລາະເກືອບວ່າໄປເຂດຫຼັກໆ ທົ່ວບໍ່ເຕັນເນາະ. ທາງໜ້າພຸ້ນກໍກຳລັງ ຫຼາຍຕຶກຢູ່ທາງໜ້າພຸ້ນກຳລັງກໍ່ສ້າງ ຍັງບໍ່ທັນແລ້ວພີ່ນ້ອງ. ໂອເຄພີ່ນ້ອງເອີຍ ສຳລັບວິດີໂອນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຖ້າທ່ານໃດໄດ້ເຂົ້າມາແລ້ວກໍຢ່າລືມນະ ເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ໄປເລາະຖ່າຍຄລິບມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນຕື່ມເນາະ. ເຈີກັນຄລິບຕໍ່ໄປພີ່ນ້ອງ ສະບາຍດີ. 你说那个与你有什么关系嘛？ 他就是傻逼嘛，他让我给他接着，还要我给他包售后。 你先过来嘛，我给他包嘛，我叫老挝人给他包回去嘛。